ຄວາມໝາຍທີ່ວ່າຂ້ອຍເວົ້າວ່າໄປຢູ່ໄທນີ້ ຄືແບບວ່າມີໜຸ່ມຝັ່ງໄທຊະແນວນີ້ນະເນາະ ເປັນໜຸ່ມ ສວ ຫຼືວ່ານັກທຸລະກິດອີ່ຫຍັງກໍຕາມແຕ່ ທີ່ວ່າມີອາຊີບຂອງເຂົາ ໂດຍ ຢາກໄດ້ເຈົ້າ ຫຼືວ່າມາຕົກມາແຕ່ງເຈົ້າໄປຢູ່ນຳເຂົາແບບນີ້. ໂດຍ ແຕ່ໃນກໍລະນີທີ່ເຮົາໄປໃຊ້ຊີວິດຄູ່ກັນນະນະ ໃຊ້ຊີວິດຢູ່ນຳກັນ ເຮົາກໍບໍ່ຮູ້ໄດ້ວ່າເຮົາຊິຢູ່ນຳກັນໄດ້ຈັກປີຈັກເດືອນ. ໂດຍ ມັນເປັນເລື່ອງຂອງອະນາຄົດນະນະ. ກໍຢາກຖາມໃຈເຈົ້າວ່າ ຊິໄປຢູ່ນຳໄດ້ບໍ່ຫັ້ນນະ? ໄດ້. ຕັດຊຸດເນາະ ແຕ່ງງານນະ ຢ່າລືມຕັດມາໃຫ້ເຈົ້າຂອງນຳເດີ. ຈະໃຫ້ແຕ່ຄົນອື່ນໄດ໋ ຕັດໃຫ້ແຕ່ຄົນອື່ນ. ແມ່ນເນາະ ຈັກໜ້ອຍງານເຈົ້າຂອງບັດຊິບໍ່ທັນໄດ໋ ຈັກໜ້ອຍນີ້ເນາະ ບັດເວລາງານມັນແບບວ່າມັນເລັ່ງດ່ວນຫັ້ນນະ ບັດເທື່ອບໍ່ມີຊຸດອີກໄດ໋ນີ້. ຄັນຕັດໄວ້ເພິ່ນຢ້ານບໍ່ໄດ້ ຖ້າເຫັນແບບເປັນນ້ຳເປັນຕອນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມກັບມື້ນີ້ກໍເຂົ້າມາຫາທາງຜູ້ສາວໂສດເພິ່ນພີ່ນ້ອງເອີຍເນາະ ອີກເທື່ອໜຶ່ງເດີມື້ນີ້ເນາະ ມາສຳພາດຜູ້ສາວໂສດອີກແລ້ວພີ່ນ້ອງເອີຍເນາະ. ຊິເປັນສາວໂສດໜ້າໃໝ່ ສຳລັບບ່າວລາວກະແມ່ນເນາະ ເພາະວ່າບໍ່ເຄີຍສຳພາດເພິ່ນເນາະ ສຳລັບຄົນນີ້ກໍດີ. ແລະກໍທີ່ຄືແບບພິກເພິ່ນກວ່າຫັ້ນພີ່ນ້ອງເອີຍ ມີ FC ເນາະ ລ່າສຸດທີ່ເພິ່ນຂໍເຟສມາເນາະ ເພິ່ນຂໍເຟສມາ ມານຳເຮົານີ້ແຫຼະ ເພື່ອວ່າສົນໃຈຜູ້ສາວຄົນນີ້ຫັ້ນນະເນາະ. ຫຼັງຈາກທີ່ເຫັນເພິ່ນອອກຄລິບໄປເນາະ ເພິ່ນອອກຄລິບໄປແລ້ວກໍ FC ກໍໜ້າຈະສົນອົກສົນໃຈ ຫຼັງຈາກທີ່ເພິ່ນສຳພາດຫັ້ນນະ ຄຳເວົ້າຄຳຈາເພິ່ນອາດຈະໄປໂດນໃຈເນາະ ແລ້ວກໍຖືກອົກຖືກໃຈຂອງໜຸ່ມໃຫຍ່ເນາະ ໃຈສະປອດ ທາງຝັ່ງໄທພຸ້ນແຫຼະພີ່ນ້ອງເອີຍເນາະ. ກໍເລີຍໃຫ້ບ່າວລາວນີ້ເຂົ້າມາຂໍຂໍ້ມູນການຕິດຕໍ່ສາວໂສດຄົນນີ້ເນາະ ແລ້ວກໍມື້ນີ້ກໍຖືໂອກາດຊິໄດ້ມາສຳພາດເພິ່ນເນາະ. ກໍເພື່ອບໍ່ເປັນການຊັກຊ້າເສຍເວລາເດີພີ່ນ້ອງເດີເນາະ ເຂົ້າໄປພົບໄປພໍ້ກັບເພິ່ນນຳກັນເລີຍ ແລ້ວກໍຂໍ້ມູນການຕິດຕໍ່ກໍຢູ່ໃນໜ້າຈໍເນາະ. ໄປ ນີ້ແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີກ່ອນໜຶ່ງກໍໄດ້. ສະບາຍດີ ສະບາຍດີ. ຜູ້ສາວໂສດ ແມ່ນບໍ່ນໍ ຜູ້ສາວໂສດນີ້ເນາະ? ເພາະວ່າເຮົາກໍຍັງບໍ່ທັນຮູ້ເດ້ພີ່ນ້ອງເອີຍເນາະ ເພິ່ນກໍຊິໂສດລະຫວາ? ໂສດຊິງໆ. ຍັງໂສດຍັງຊິງບໍ່? ແມ່ນບໍ່? ໂສດ ໂສດ ຍັງໂສດຢູ່ລະຫວາ? ໂທດເດີ ຂໍອະນຸຍາດຖາມເນາະ ຊື່ສຽງຂອງເພິ່ນ ຊື່ວ່າຈັ່ງໃດກໍເຈົ້ານະ? ໜູນ້ອຍ. ຊື່ໜູນ້ອຍ. ໂດຍ. ຊື່ເປັນຕາຮັກຕາແພງເນາະ ຊື່ໜູນ້ອຍ ຊື່ຊື່ໆໃດ໋. ໂຕນີ້ເປັນຕາຮັກຕາແພງເນາະ. ແມ່ນ ຊື່ຊື່ໆໜູນ້ອຍນະ ແຕ່ວ່າຄົນນະບັກໃຫຍ່ພີ່ນ້ອງເອີຍ ຄົນໂຕບັກໃຫຍ່. ປັດຈຸບັນນີ້ອາຍຸຈັກປີລະສາວໜູນ້ອຍ? 27. 27. ໂດຍ. ອໍ ອັນນີ້ຄືເປັນອາຊີບຫຼັກຂອງເຈົ້າເນາະ? ແມ່ນ. ລາວມີອາຊີບເປັນຂອງເຈົ້າຂອງພີ່ນ້ອງ. ງານນີ້ມີຄູ່ມື້ບໍ່? ມີ ມີຕະຫຼອດ. ອໍ ຮັບອອກແບບເສື້ອຜ້າເນາະ. ມີແບບວ່າປຶກສາເລື່ອງຫົວໃຈນຳບໍ່? ຍັງ ສ່ວນຫຼາຍບໍ່ຄ່ອຍມີແບບນັ້ນ. ສ່ວນຫຼາຍເຂົາເຈົ້າມາຕັດເຄື່ອງຢ່າງດຽວ. ສ່ວນຫຼາຍມີແຕ່ມາຕັດເຄື່ອງ. ແມ່ນ ສ່ວນຫຼາຍເພິ່ນຢາກແຕ່ງງານແລ້ວມາຕັດ. ໂອ້ ບໍ່ໄດ້ຕັດໃຫ້ເຈົ້າຂອງນຳບໍ່ ເຈົ້າກໍດີ? ມີວາງແຜນໄວ້ຢູ່. ອໍ ວ່າຢາກຕັດຊຸດເຈົ້າບ່າວເຈົ້າສາວໃຫ້ເຊົ່າ. ເພາະວ່າຊ່ວງງານນະ ມັນບໍ່ທັນເດ້. ໂດຍ ໂດຍ. ມັນງານສີມືແລ້ວມັນຕ້ອງໃຊ້ເວລາດົນ. ອໍ ແຕ່ສ່ວນຫຼາຍເຂົາເຈົ້າແຕ່ງກະທັນຫັນ ແບບທິດໜຶ່ງ ສ່ວນຫຼາຍໃຜກໍຢາກໄດ້ທິດໜຶ່ງ ແຕ່ຕັດໃຫ້ບໍ່ທັນ. ແມ່ນໆໆ ແບບງານເລັ່ງດ່ວນເນາະ. ແມ່ນ ມາຖາມຍາມໃດກໍບໍ່ໄດ້ ກໍເລີຍຢາກຕັດຊຸດໄວ້ໃຫ້ຄົນເຊົ່າ. ເຫັນໃຜກໍຖາມເຂົ້າມາຫຼາຍ ຢາກຕັດຊຸດເຈົ້າບ່າວເຈົ້າສາວໄວ້ຢູ່ ກຳລັງເລີ່ມ. ໂອ້ ໂອ້ ນີ້ກໍຄືແບບຮັບຝຶກຮັບສອນຄົນນຳບໍ່? ແບບວ່າ ສອນ ອໍ ສອນຢູ່. ຖ້າແບບວ່າມີແບບ ແບບວ່າເຮົາຢາກໃຫ້ເພິ່ນມາຊ່ອຍກໍໄດ້ ເພາະເຮົາສອນເພິ່ນເປັນໝົດແລ້ວເດ້. ໂອ້ ສອນເອື້ອຍສອນຫຼານ ສົມມຸດຊ່ວງງານຫຼາຍ ຢາກໃຫ້ເພິ່ນມາຊ່ອຍກໍໄດ້ ມາຊ່ອຍເນາະ. ແມ່ນ ແຕ່ວ່າສ່ວນຫຼາຍກໍບໍ່ຄ່ອຍປານໃດ ຊ່ວງງານອີ່ຫຼີຈຶ່ງໃຫ້ເພິ່ນມາຊ່ອຍ. ໂດຍ ໂດຍ. ແບບວ່າຄັນໃຫ້ເພິ່ນມາຊ່ອຍ ເພິ່ນໄດ້ຈ້າງເພິ່ນອີກເດ້. ອໍ ຕົ້ນທຶນເຮົາເພິ່ນບໍ່ຫຼາຍບັດນີ້. ແມ່ນໆ ປັນກັນຜູ້ນັ້ນຜູ້ນີ້ ມັນເຫຼືອໜ້ອຍດຽວ ມັນເຫຼືອບໍ່ຫຼາຍ. ໂອ້ ກໍເລີຍຫຍິບເອງດີກວ່າ. ໂດຍ ສາວໜູນ້ອຍ ຕັດຊຸດແຕ່ງງານນະ ຢ່າລືມຕັດມາໃຫ້ເຈົ້າຂອງນຳເດີ. ຈະໃຫ້ແຕ່ຄົນອື່ນໄດ໋. ຕັດໃຫ້ແຕ່ຄົນອື່ນ. ແມ່ນ ຈັກໜ້ອຍງານເຈົ້າຂອງບັດຊິບໍ່ທັນໄດ໋ ຈັກໜ້ອຍນີ້ເນາະ ບັດເວລາງານມັນແບບວ່າມັນເລັ່ງດ່ວນຫັ້ນນະ ບັດຊິບໍ່ມີຊຸດອີກໄດ໋ນີ້. ຄັນຕັດໄວ້ເພິ່ນຢ້ານບໍ່ໄດ້ ຖ້າເຫັນແບບເປັນນ້ຳເປັນຕອນກ່ອນຈຶ່ງ ໂດຍ ຕັດຊະ. ມັນ ໂອ້ ຄັນໄປຕັດຊຸດເຈົ້າຂອງໄວ້ ມັນ ຢ້ານເປັນຮ່າງ ມັນບໍ່ດີເດ້ເນາະ ມັນບໍ່ຄັກໄດ໋ພີ່ນ້ອງເອີຍ ແບບຊິໄປກຽມໄວ້ກ່ອນນະ ມັນບໍ່ຄືເດ້. ຕ້ອງໃຫ້ແບບກະວ່າຊິເປັນອີ່ຫຼີກ່ອນ ກະວ່າຊິເປັນຈິງກ່ອນ ໃຫ້ໝັ້ນໃຈກ່ອນ ຈັ່ງຫາຕຽມແນວນີ້ຄືເດ້ເນາະ. ແມ່ນ ຊິໄປຕຽມໄວ້ເຈົ້າຂອງໄວ້ ຊິໄວ້ໃສ່ຊຸດແຕ່ງງານ ຊຸດວິວານີ້ ຫ້ວຍ ຢ້ານຫາຄູ່ບໍ່ເຈີນະພີ່ນ້ອງເອີຍ. ກະຄືສະຖານະຕອນນີ້ໂສດບໍ່? ໂດຍ. ຈັກເປີເຊັນສາວໜູນ້ອຍ? 100 ເປີເຊັນ. 100 ເປີເຊັນ. ເພາະວ່າເປັນຄົນທີ່ບໍ່ຄ່ອຍໄດ້ລົມໃຜຢູ່ແລ້ວເດ້. ແບບຍາກນະເພື່ອຊິລົມໃຜ. ໂດຍເວລາວ່າງໆເຈົ້ານີ້ ຊ່ວງແບບວ່າໄດ້ຈັບໂທລະສັບແດ່ນີ້ ເວລາໃດ? ຊ່ວງເຮັດວຽກນີ້ແຫຼະ. ໂອ້ ແບບວ່າເປີດນັ້ນເປີດນີ້ຟັງເດ້. ຊ່ວງເຮັດວຽກ ຄັນຊ່ວງອັນ ແບບວ່າເມື່ອເຮັດວຽກຢ່າງອື່ນນະ ມັນຊິບໍ່ໄດ້ຈັບ. ໂດຍ ໂດຍ. ໄດ້ຫຼິ້ນແຕ່ຕອນເຮັດວຽກນີ້ແຫຼະ. ໂອ້ ແບບເປີດເພງຟັງ. ເວລານອນນີ້ເດ້ ເຈົ້າກໍໄດ້ຫຼິ້ນຢູ່ບໍ່? 9 ໂມງ 10 ໂມງແບບນີ້ ເຈົ້ານອນເລັວຢູ່ບໍ່? ນອນໄວຢູ່ ຊ່ວງວຽກບໍ່ຫຼາຍນອນໄວ ຄັນຊ່ວງວຽກຫຼາຍກໍບໍ່ໄດ້ນອນ. ອັນນີ້ຕ້ອງເຂົ້າໃຈເດີພີ່ນ້ອງເດີ ສຳລັບໜຸ່ມໆເນາະ ຖ້າເກີດວ່າໄດ້ເຟສ ຫຼືວ່າໄດ້ຂໍ້ມູນຕິດຕໍ່ເພິ່ນໄປແລ້ວຫັ້ນນະ ບາງທີຄົນເຮົາເວລາມັນບໍ່ຕົງກັນເນາະ ຄືເວລາເຈົ້າວ່າງ ບັດເຂົາບໍ່ວ່າງແບບນີ້ ເວລາເຂົາວ່າງເຈົ້າບໍ່ວ່າງແນວນີ້ນະ ບັດຊິວ່າທັກມາໂທມາກໍບໍ່ຕອບບໍ່ອ່ານ ອ່ານແລ້ວບໍ່ອ່ານ ອ່ານແລ້ວບໍ່ຕອບ ອີ່ຫຍັງປະມານນີ້ ມັນຫາກມີໃດ໋ ກໍລະນີແບບນີ້ ສຳລັບໜຸ່ມໆ ກໍຕ້ອງເຂົ້າໃຈພີ່ນ້ອງເອີຍ ເພາະວ່າເວລາເພິ່ນເຮັດວຽກຫັ້ນນະ ແຕ່ກະບໍ່ແນ່ເດ້ ຖ້າເກີດວ່າເປັນຄົນສຳຄັນ ເປັນຄົນຂອງໃຈຫັ້ນນະ ອາດຈະວ່າງຕະຫຼອດກະມີ. ສົ່ງກະຂາດ ຈັກທຸກສ່ຳໃດຫຍັງວະ ຊື້ໃຫ້ແດ່ ມາດຶງມັນເອງຂາດ. ບາດນີ້ຂໍ້ມູນການຕິດຕໍ່ເຈົ້ານະ ມີຫຍັງແດ່ສາວໜູນ້ອຍ? ມີເຟສ. ເຟສເນາະ. ແມ່ນ ມີລາຍ. ເຟສກັບລາຍເນາະ. ລາຍຫາກະຫຼິ້ນ. ອໍ ສະດວກແຈກເບິດເນາະ ອັນນີ້ເນາະ. ແມ່ນ ປົກກະຕິກະໃຫ້ອັນ ແບບໃຫ້ລູກຄ້າແບບບໍ່ໄດ້ປົກປິດຫຍັງຢູ່ແລ້ວ ແບບເຟສອີ່ຫຍັງກະ ເພາະວ່າມັນຕ້ອງຕິດຕໍ່ກັບຄົນອື່ນຢູ່ແລ້ວ ຄົນຮູ້ຈັກຫຼາຍ ເຮົາກະມີລູກຄ້າຫຼາຍແບບ ໂດຍ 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 ໂດຍ. ກະບໍ່ໄດ້ປິດ. ແມ່ນໆໆ. ເປີດສະຖານະໝົດເລີຍ. ໂດຍ ໂດຍ ໂທດເດີ ອະດີດທີ່ຜ່ານມານີ້ ຕອນນີ້ກະ 27 ປີ ຊິເຂົ້າ 28 ແລ້ວເນາະ. ໂດຍ. ເພາະວ່າປີໜ້າເຈົ້າກໍຕ້ອງ 28 ຫັ້ນນະ. ບໍ່ເຄີຍແບບວ່າແຕ່ງງານເນາະ. ໂດຍ. ບໍ່ເຄີຍມີຄອບຄົວເນາະ. ຍັງ. ຟ້າວມີເດ້ສາວໜູນ້ອຍ ຟ້າວມີເດ້. ອາຍຸກໍບໍ່ແມ່ນໜ້ອຍແລ້ວໃດ໋. ຢາກມີຢູ່ ແຕ່ບໍ່ມີໃຜມາມັກເດ້ຊະ. ຍ້ອນແບບວ່າເຂົາ ແບບວ່າເຮົາເຮັດດ້ວຍວຽກຂອງເຮົາແດ່. ໂດຍ. ມັນຍາກທີ່ຈະເຈີໃຜຫັ້ນເດ. ແບບຢູ່ແຕ່ເຮືອນ ແມ່ນໆໆ ນ້ອຍນັກຈຶ່ງມີຄົນຮູ້ຈັກ. ແມ່ນໆໆ. ສ່ວນຫຼາຍລູກຄ້າມາແລ້ວກໍອອກໄປ ເຂົາກໍບໍ່ໄດ້ສົນໃຈຫຍັງ. ສ່ວນຫຼາຍມີແຕ່ຜູ້ໃຫຍ່ກັບແຕ່ງງານ. ໂດຍ ຕ້ອງຟ້າວມີໄດ໋ ຈັກໜ້ອຍຫຼັກສາມຂຶ້ນໄປແລ້ວຫາຍາກໄດ໋ສາວໜູນ້ອຍ ຫາຍາກໄດ໋. ທຸກມື້ນີ້ກໍຫາຍາກ. ຕອນນີ້ອາດຈະຍັງຫາງ່າຍຢູ່ ຍັງມີຕົວເລືອກຢູ່. ແຕ່ເວົ້າເລື່ອງຄູ່ຊີວິດເນາະ ໃຜກໍຢາກເຈີແຕ່ຄົນດີໆຫັ້ນແຫຼະ ຄົນທີ່ຈິງຈັງຈິງໃຈຫັ້ນແຫຼະ ແຕ່ມັນກໍຄືການສ່ຽງດວງຄືກັນຫັ້ນນະ. ເຈົ້າມີແບບວ່າຜູ້ບ່າວ ຫຼືວ່າຜູ້ຊາຍໃນສະເປັກຂອງເຈົ້າຢູ່ບໍ່? ບໍ່ ບໍ່ມີສະເປັກ. ບໍ່ມີເນາະ. ແມ່ນ. ເຈົ້າມັກຄົນແນວໃດ? ລຸ້ນລາວຄາວດຽວກັນບໍ່ ຫຼືວ່າເປັນຄົນທີ່ວ່າເປັນຜູ້ໃຫຍ່ກວ່າ ອາຍຸຫຼາຍກວ່າ? ມັກຜູ້ໃຫຍ່. ມັກຜູ້ໃຫຍ່ກວ່າເນາະ. ແມ່ນ. ລຸ້ນລາວຄາວດຽວກັນເດ້? ແບບຮູ້ສຶກແບບວ່າຫຼານກະແບບຢາກຊ່ຳໆກັນຫັ້ນນະ ກໍເລີຍມັກຜູ້ໃຫຍ່ຫຼາຍກວ່າ ກັບບໍ່ມີອ້າຍແດ່. ໂດຍຍົກຕົວຢ່າງເດີ ຊ່ຳຂ້ອຍນີ້ກໍພໍໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໄດ້ ແບບບໍ່ໄດ້ເບິ່ງແຕ່ຮູບລັກພາຍນອກ ແບບສ່ວນຫຼາຍຢາກຮູ້ຈັກນິໄສຫຼາຍກວ່າ. ໂດຍ ແຕ່ກໍຊິເປັນໄປບໍ່ໄດ້ແຫຼະ ອັນນີ້ກໍຍົກຕົວຢ່າງຊື່ໆເນາະ ເປັນໄປບໍ່ໄດ້ແຫຼະ ເຮົາບັດຄົນມີຄອບຄົວນີ້ຫັ້ນນະ ແຕ່ຄືຍົກຕົວຢ່າງໃຫ້ຟັງຊື່ໆຫັ້ນນະ. ໂດຍ ໂດຍ. ເນາະ ກໍລາວເວົ້າ ເອົ້າ ໄດ້ ແນວໃດກໍໄດ້. ບ່າວຈ່ອຍຈັກຊິວ່າແນວໃດ. ເອົາ ຄືເປັນກຳລັງໃຈພີ່ນ້ອງເອີຍເນາະ. ອັນນີ້ກໍຄືແບບເປັນຕົວແທນໃຫ້ທາງໜຸ່ມໆເພິ່ນຫັ້ນນະເນາະ. ແມ່ນໆ ເຮົາເວົ້າແທນ ຄິດແທນເຂົາ ເພື່ອວ່າເຂົາຢາກຮູ້ຫັ້ນນະ. ກໍຄືອາຍຸເປັນຜູ້ໃຫຍ່ກວ່າເພິ່ນຫັ້ນນະ. ແຕ່ກໍມີຢູ່ບໍ່ຄູ່ມື້ນີ້ ແບບວ່າລຸ້ນລາວຄາວດຽວກັນ ມາຈີບມາຄຸຍເຈົ້ານີ້ ມາຫຍອກເຈົ້ານີ້ ມີບໍ່? ບໍ່ ສ່ວນຫຼາຍຫາກເຂົາຮູ້ເດ້ ເຂົາບໍ່ກ້າຫຍອກ ເພາະເປັນຄົນຈິງຈັງເດ້. ໂອ້ ແລ້ວເຂົາຊິຮູ້ວ່າເປັນຄົນບໍ່ມັກຫຍອກ. ກໍເລີຍບໍ່ມີໃຜກ້າ. ໂດຍ ເປັນຄົນບໍ່ມັກເວົ້າ ມັກຄຸຍກັບໃຜເນາະ ບໍ່ມັກຈຸກຈິກກັບໃຜ. ເຂົາກໍຮູ້ຄືກັນວ່າຜູ້ໃດຫຍອກໄດ້ ຜູ້ໃດຫຼິ້ນນະ. ເຮົາເປີດບໍ່ເດ້. ແມ່ນ ເຮົາວາງໂຕນິ່ງໆໄວ້ ຊິກ້າຫຍອກ. ໂດຍ ເຈົ້າກໍແບບວ່າເປັນຄົນແບບຮ້າຍຄົນງ່າຍຢູ່ບໍ່? ຄຽດງ່າຍຢູ່ບໍ່? ບໍ່ ເປັນຄົນໃຈດີ. ອໍ ຄົນໃຈດີເນາະ. ໂດຍ ຮ້າຍບໍ່ໄດ້ດອກ. ໂດຍ ເປັນຄົນໃຈດີ. ແມ່ນ. ເປັນຄົນໃຈດຽວອີກບໍ່? ໃຈດຽວ. ຮັກດຽວໃຈດຽວເດ້ສະເນາະ. ໂດຍ ບໍ່ຢາກມີສອງມີສາມນີ້ບໍ່? ແບບວ່າຄົບໄວ້ເພື່ອເລືອກນີ້ນະ. ຖ້າມີກໍຢາກມີຄົນດຽວ. ບໍ່ຢາກເພື່ອເລືອກ. ເຈົ້າຕ້ອງມີເພື່ອເລືອກໃດ໋ສາວໜູນ້ອຍ. ເພາະເຮົາມັນແບບ ເຮົາຕ້ອງຄົບໄວ້ເພື່ອເລືອກຫັ້ນນະ ເຮົາຕ້ອງມີຕົວເລືອກ. ບາງທີເຮົາຊິໄປຈິງຈັງກັບຄົນໃດຄົນໜຶ່ງຫັ້ນນະ ໂດຍທີ່ເຮົາແບບວ່າໄປຫວັງກັບເຂົາເກີນໄປຫຼາຍຫັ້ນນະ ເວລາຜິດຫວັງມາມັນເຈັບໃດ໋ ມັນທໍລະມານໃດ໋ຫັ້ນນະ. ເຮົາຕ້ອງມີຕົວເລືອກ. ຖ້າເປັນໄປໄດ້ກໍຢາກລົມຄົນດຽວ. ບໍ່ຢາກລົມຫຼາຍຄົນ. ແມ່ນ ເພິ່ນຢາກລົມຜູ້ດຽວພີ່ນ້ອງເອີຍ ບໍ່ຢາກລົມຫຼາຍຄົນນະ. ຖ້າວ່າຜູ້ໃດເນາະ ທີ່ວ່າທັກມາຈີບມາຄຸຍ ຫຼືວ່າມາລົມຄົນດຽວຄົນນັ້ນກໍໜ້າຊິເປັນຄົນໂຊກດີຜູ້ໜຶ່ງຫັ້ນນະ ທີ່ວ່າລາວຊິຍອມແບບວ່າຕັດສິນໃຈລົມແຕ່ກັບຄົນດຽວ ຄືເຂົາຮຽກວ່າໃຫ້ຄວາມສຳຄັນແຕ່ກັບຄົນດຽວຫັ້ນນະ ຄືຊິຍາກຢູ່ເນາະ. ເລື່ອງອາຍຸເຈົ້າຊິຈຳກັດຢູ່ບໍ່? ຄົນທີ່ວ່າເປັນຜູ້ໃຫຍ່ ຫຼືວ່າລຸ້ນອ້າຍ? ບໍ່ ບໍ່ຈຳກັດ. ບໍ່ຈຳກັດເນາະ. ໂດຍ. ແຕ່ຫຼັກໆນີ້ຄືໃຫ້ເຂົາມີຕົ້ນທຶນທີ່ດີກວ່າເຮົາບໍ່ ສາວໜູນ້ອຍ? ຫຼືວ່າພ້ອມຊິພາເຮົາເຮັດເຮົາສ້າງ? ແມ່ນ ແບບວ່າເຮົາກໍເຮັດວຽກຢູ່ແລ້ວຫັ້ນນະ ກໍຢາກແບບສ້າງໄປນຳກັນດີກວ່າ. ໂດຍ ໂດຍ. ແມ່ນ ເພາະວ່າເຮົາກໍລົງທຶນມາຫຼາຍແລ້ວ ເຮັດວຽກເນາະ. ອັນນີ້ຄືເຈົ້າລົງທຶນມາຫຼາຍແລ້ວເນາະ. ແມ່ນ ແບບຕັ້ງໃຈຮຽນ ຕັ້ງໃຈເຮັດວຽກ ແລ້ວເຮົາເຮັດວຽກມາຫຼາຍແລ້ວ. ໂດຍ ໂດຍ. ແມ່ນ ຊິວ່າອາຊີບລາວກໍແມ່ນເນາະ ໂຕນີ້ເນາະ ຄືເຈົ້າຖິ້ມບໍ່ໄດ້ເນາະ ໂຕນີ້ເນາະ ເຈົ້າປະບໍ່ໄດ້ເນາະ. ແມ່ນ. ຖ້າເກີດວ່າມີໜຸ່ມໆຊະ ແບບວ່າເພິ່ນກໍມີທຸລະກິດຂອງເພິ່ນ. ໂດຍ. ຫຼືວ່າເພິ່ນເຮັດແນວໃດກໍຕາມແຕ່ ຄືແບບວ່າຢາກໃຫ້ເຈົ້າວາງມືຈາກຕົງນີ້ຊະ ແລະໄປຢູ່ກັບເພິ່ນ ໄປເຮັດກັບເພິ່ນ ເຮັດທຸລະກິດຂອງເພິ່ນແບບນີ້ນະ. ໄດ້ ເຈົ້າຊິວາງໄດ້ບໍ່? ໄດ້ ແຕ່ເຮົາກໍມີການວາງແຜນໄວ້ເດ້. ມັນກໍຕ້ອງຍວນໆກັນ. ໂດຍ ເຮົາເຮັດບໍ່ໄດ້ ເຮົາກໍໃຫ້ຄົນອື່ນເຮັດໄດ້ ເພາະມັນມີອຸປະກອນຄົບໝົດເລີຍ. ໂອ້ ມີຄົນອື່ນມາເຮັດແທນເຮົາເນາະ. ແມ່ນ ເຮົາກໍຕ້ອງວາງແຜນ ແບບຕັດຊຸດໄວ້ ຄືເຮົາວາງແຜນໄວ້ນີ້. ໂດຍ. ແບບຕັດຊຸດໄວ້ເຕັມຮ້ານເລີຍ ທັງຂາຍທັງໃຫ້ຄົນເຊົ່າ ແບບຊີ້ ເຮົາກໍວາງແຜນໄວ້. ໂດຍ. ກ່ອນເຮົາຊິໄປໃສ ເຮົາກໍຄິດໄວ້ກ່ອນ. ອໍ ແມ່ນໆ. ແມ່ນ ແບບເຮົາມີອຸປະກອນຄົບໝົດເລີຍ. ບາດນີ້ແນວນີ້ ສາວໜູນ້ອຍ ກໍລະນີນີ້ເດີ ເຈົ້າຊິແບບສາມາດຊິໄປຢູ່ໄທໄດ້ບໍ່? ແຕ່ຍັງບໍ່ເຄີຍໄປ ແຕ່ກໍໄປໄດ້. ໄປໄດ້ເນາະ. ກໍຢາກໄປຢູ່ ຢາກໄປເຫັນນັ້ນເຫັນນີ້ຢູ່. ຢາກໄປລອງເບິ່ງເນາະ. ແມ່ນ ເພາະຍັງບໍ່ທັນອອກແຕ່ເຮືອນເທື່ອ. ໂດຍ. ກໍ ຢາກໄປລອງເບິ່ງ. ແມ່ນ ເປີດໂລກກວ້າງ ໄປຮຽນຮູ້ສິ່ງໃໝ່ໆຊະ. ແບບຢາກໄປກະໄທກະໄປຮຽນຮູ້ກ່ຽວກັບນີ້ແຫຼະ. ໂດຍ. ແມ່ນ ໄປເບິ່ງຜ້າບໍ່ ໄປເບິ່ງຮ້ານແພ ຮ້ານແພອຸປະກອນເດ້. ຄືຄວາມໝາຍທີ່ວ່າຂ້ອຍເວົ້າວ່າໄປຢູ່ໄທນີ້ ຄືແບບວ່າມີໜຸ່ມຝັ່ງໄທຊະແນວນີ້ນະເນາະ ເປັນໜຸ່ມ ສວ ຫຼືວ່ານັກທຸລະກິດອີ່ຫຍັງກໍຕາມແຕ່ ທີ່ວ່າມີອາຊີບຂອງເຂົາ. ໂດຍ. ຢາກໄດ້ເຈົ້າ ຫຼືວ່າມາຕົກມາແຕ່ງເຈົ້າໄປຢູ່ນຳເຂົາແບບນີ້. ໂດຍ. ແຕ່ໃນກໍລະນີທີ່ເຮົາໄປໃຊ້ຊີວິດຄູ່ກັນນະ ໃຊ້ຊີວິດຢູ່ນຳກັນ ເຮົາກໍບໍ່ຮູ້ໄດ້ວ່າເຮົາຊິຢູ່ນຳກັນໄດ້ຈັກປີ ຈັກເດືອນ. ໂດຍ. ມັນເປັນເລື່ອງຂອງອະນາຄົດນະ ກໍຢາກຖາມໃຈເຈົ້າວ່າ ຊິໄປຢູ່ນຳໄດ້ບໍ່ຫັ້ນນະ? ໄດ້. ໄດ້ເນາະ. ໂດຍ. ໄປພຸ້ນເຮົາກໍໄປເບິ່ງວ່າຢູ່ພຸ້ນເຂົາໃສ່ແບບໃດ ຊຸດອອກງານ. ໂດຍ. ເຮົາກໍໄປຮຽນເພີ່ມເຕີມເອົາ. ກໍບໍ່ປະອາຊີບເກົ່າ. ໂດຍ ໂດຍ. ກໍຍັງມັກຢູ່ເດ້ ເຮົາຮຽນມາຫຼາຍປີເດ້. ອໍ ເຮົາຮຽນ ອຸດສ່າຕັ້ງໃຈຮຽນມາເນາະ ກໍຢາກນຳໃຊ້ ບໍ່ຢາກປະປານໃດ. ແມ່ນໆ ແມ່ນ ຢູ່ໃສກໍມັນມີອອກງານ ງານແຕ່ງເດ້. ແມ່ນ ໃສກໍມັນມີຊຸດອອກງານ ຊຸດສຸພາບ ແລ້ວກໍຕ້ອງໄດ້ໃສ່ ອາຊີບລາວ ອາຊີບມັກນັ້ນແຫຼະພີ່ນ້ອງເອີຍ ຈະເປັນອາຊີບທີ່ເພິ່ນມັກ. ອັນນີ້ຄືຊິເປັນອາຊີບ ຫຼືວ່າລາຍໄດ້ຫຼັກໆຂອງລາວ. ນອກຈາກລາວຫຍິບເສື້ອຜ້າ ອອກແບບເສື້ອຜ້ານີ້ ຈະມີລາຍໄດ້ຢ່າງອື່ນອີກບໍ່? ກໍມີລ້ຽງສັດເລັກໆນ້ອຍໆ ຕາມເຮົາເຮັດໄດ້. ຢ່າງອື່ນນະ ມັນກໍບໍ່ແມ່ນອາຊີບຫຼັກ ແຕ່ໂຕນີ້ອາຊີບຫຼັກ. ຢ່າງອື່ນກໍມີຢູ່ ແຕ່ເລັກໆນ້ອຍໆ ເສີມເລັກນ້ອຍ ແບບວ່າເຮົາແກ້ຄຽດຫັ້ນເດ. ໂດຍ ອັນນີ້ເຮົາກໍຄຽດຄືກັນ ເຮົາເຮັດວຽກກໍຕ້ອງໄປຢູ່ກັບສັດລ້ຽງບໍ່ ຜ່ອນຄາຍຢູ່ກັບສວນແບບຊີ້. ແຕ່ ມັນກໍຄາຍຄຽດໄປ. ແຕ່ວ່າຄືຊິບໍ່ໄດ້ເຮັດໄຮ່ເຮັດນາເນາະເຈົ້າເນາະ? ເຮັດ ເຮັດຄືກັນບໍ່? ຊ່ວງເຮັດນາກໍປິດຮ້ານ ດຳນາແລ້ວນະ ແລ້ວນາຈຶ່ງມາເປີດຮ້ານໃໝ່. ໂອ້ ເຈົ້າກໍດຳນາຄືກັນບໍ່ດຽວນີ້? ດຳ. ໂອ້ ຊ່ວງດຳນາກໍດຳນາ. ລາວເອົາທຸກຢ່າງອີ່ຫຼີເດ້ພີ່ນ້ອງເອີຍ ເຮັດໄຮ່ເຮັດນາຄືກັນເນາະ. ເອົາໝົດທຸກຢ່າງ. ສະແດງວ່າຊີວິດ ສູ້ຊີວິດຂະໜາດນີ້. ເຮົາຄິດວ່າເພິ່ນຊິບໍ່ໄດ້ເຮັດນາ ຊື້ເຂົ້າກິນແນວນີ້ ຫຼືວ່າຈ້າງຄົນເຮັດແທນແນວນີ້ ໄປລົງມືເຮັດເອງເນາະ. ໂດຍ ລົກກ້າເອງ ດຳນາເອງ. ບໍ່ມີຄົນເລີຍ ຫາຄົນກໍຍາກ. ເມື່ອຍບໍ່ເຮັດນາ? ເມື່ອຍ ເມື່ອຍຫັ້ນແຫຼະ. ກໍ ຄັນຫຼີກໄດ້ນີ້ ເຈົ້າຢາກຫຼີກຢູ່ບໍ່ ສາວໜູນ້ອຍ? ບໍ່ ບໍ່ອີກ. ແຕ່ວ່າເຮົາເຮັດວຽກມາໝົດປີແລ້ວ ຖືວ່າພັກຜ່ອນຊະ ຢູ່ກັບທຳມະຊາດຊະ. ຖືວ່າຕ່າງໄດ້ພັກຜ່ອນເອົາໄປໃນຕົວຊະ. ສະແດງວ່າບໍ່ຫຼີກບໍ່ຖິ້ມເນາະ ອາຊີບນີ້ກໍດີ. ແມ່ນ. ເປັນແບບວ່າມັກພີ່ນ້ອງເອີຍ ປີໜຶ່ງມີເທື່ອໜຶ່ງເນາະ ກໍເຮັດຢູ່ກັບທຳມະຊາດລາວ. ຢູ່ກັບສັດລ້ຽງເອົາ. ຢູ່ກັບສັດລ້ຽງອີກ. ເຮົານີ້ເວົ້າພື້ນແບບວ່າ ເປັນໄປໄດ້ຈັກຫຼີກໄດ້ເຮັດນານີ້. ເຮົາເຮັດວຽກໝົດປີແລ້ວ ຖືວ່າພັກຜ່ອນ. ພັກຜ່ອນຢູ່ກັບທຳມະຊາດ. ໂດຍ. ໂອເຄ ພີ່ນ້ອງເອີຍເນາະ ອັນນີ້ກໍຄືແບບຖາມເຖິງເນາະ ຫຼືວ່າເວົ້າເນາະ ຫົວມ່ວນກັນ ເວົ້າເຖິງກັບຊີວິດເພິ່ນເນາະ ວ່າມັກເຮັດໄຮ່ເຮັດນາບໍ່. ອັນນີ້ກໍຫວັງວ່າຈະຖືກອົກຖືກໃຈໜຸ່ມໆເນາະ ເພາະວ່າຖາມເດ້ວ່າເພິ່ນສາມາດທີ່ໄປຢູ່ໄທໄດ້ບໍ່ ລາວກໍວ່າລາວໄປໄດ້. ກໍລະນີທີ່ວ່າໄປນີ້ແມ່ນຫຍັງບາດນີ້? ກໍລະນີທີ່ວ່າໄປນີ້ບໍ່ແມ່ນວ່າເຮົາຊິໄປຢູ່ຕະຫຼອດຊີວິດເດີພີ່ນ້ອງເດີເນາະ ເຮົາກໍຢູ່ໄປນຳກັນແບບວ່າຈົນແຍກຈາກກັນຫັ້ນແຫຼະ ເພາະວ່າບໍ່ມີໃຜຊິຮູ້ໄດ້ດອກເລື່ອງຂອງອະນາຄົດ ເຮົາຊິຢູ່ນຳກັນໄດ້ສ່ຳໃດຫັ້ນນະ. ແຕ່ວ່າລາວກໍຢືນຢັນວ່າລາວໄປໄດ້ ຫຼືວ່າຊິມາຢູ່ພີ້ກໍໄດ້ເນາະ. ໂດຍ. ຖ້າເກີດວ່າເຈີຄົນທີ່ວ່າ ເຈີສາຍແນນຈະມາຮອດຫັ້ນນະ ຄູ່ຊີວິດຈະມາຮອດວ່າຊັ້ນຊະ. ໂດຍ. ຊິເປັນໜຸ່ມລາວໜຸ່ມໄທກໍໄດ້ເນາະ. ໂດຍ. ລາວນອກກໍໄດ້ບໍ່? ໄດ້. ໄດ້ເນາະ. ລາວນອກນີ້ສ່ວນມາກນີ້ ຄົນທີ່ທັກມາຫານີ້ ຊິເປັນ FC ບ່າວລາວນີ້ ບໍ່ມີເດ້ຄົນທີ່ແບບວ່າຢາກໄດ້ຜູ້ສາວລາວໄປຢູ່ນຳນີ້ ມີແຕ່ເຂົາຢາກມາຢູ່ເດ້ ເພາະວ່າບັ້ນປາຍຊີວິດແລ້ວແບບເຂົາຢາກມາຢູ່ບ້ານນັ້ນນະ. ໂດຍ. ມາຢູ່ບ້ານ ແຕ່ເຂົາເຈົ້າກໍແບບວ່າມີເງິນກະສຽນກິນ ມາຢູ່ບ້ານເຮົາກໍສະບາຍໄດ໋ ເດືອນລະພັນປາຍແຫຼະ 1500 1600 ແລ້ວມັນກໍ ຖ້າມາໄລ່ໃສ່ເງິນບ້ານເຮົາມັນກໍພໍຢູ່ໄດ້ ແຕ່ລະເດືອນ ແຕ່ລະເດືອນເຂົາບໍ່ໄດ້ເງິນຕົງນັ້ນຫັ້ນນະ ມາຈຸນເຈືອເຮົາ ຊ້ຳໆແບບວ່າ ຊ້ຳໆແນວໃດ ແບບລົ້ມຫາຍຕາຍຈາກກັນ ບໍ່ຮູ້ວ່າໂຕນີ້ເຂົາຊິຍັງຊິໄດ້ອີກບໍ່ຫັ້ນນະ ຖ້າເກີດວ່າເຂົາບໍ່ຢູ່ກັບເຮົາແລ້ວຫັ້ນນະ ໂຕນີ້ກໍບໍ່ຮູ້ຄືກັນ. ພີ່ນ້ອງເອີຍ ເຮົາກໍຄືຊິບໍ່ມີຫຍັງເພີ່ມເຕີມເລີຍເດ້. ໂດຍ. ເນາະ ເພາະວ່າຖາມໄປເບິດແລ້ວເດ້ ກໍຄືເພິ່ນກໍເປີດໃຈມື້ນີ້ກໍດີເນາະ. ເປີດໃຈເພື່ອວ່າຢາກມີຄົນລົມຄົນຄຸຍ ມີຜູ້ຄູ່ຄິດຄູ່ສ້າງຫັ້ນແຫຼະ. ລາວກໍເປັນໂສດມາດົນລາວວ່າ. ທີ່ຜ່ານມານີ້ເຄີຍມີຄົນມາຫຼອກມາຕົວະເຈົ້າຢູ່ບໍ່? ອັນໃດກໍ ມີຢູ່ບໍ່? ບໍ່ໄດ້ຍິນສຽງລົດ. ບໍ່ ທີ່ຜ່ານມານີ້ເຄີຍມີຄົນແບບມາໃຫ້ຄວາມຫວັງເຈົ້າ ແລະມາຫຼອກມາຕົວະເຈົ້າວ່າຮັກເຈົ້າຈັ່ງຊັ້ນຈັ່ງຊີ້? ກໍມີຫັ້ນແຫຼະ. ມີ ມີເນາະ. ມີ ມີຄືກັນເນາະ. ແມ່ນ ເຮົາກໍເຊື່ອຄືກັນ ກໍມີໝົດຫັ້ນແຫຼະ ຄົບໝົດ. ເຂົາມາໃຫ້ຄວາມຫວັງ ແລະສຸດທ້າຍແລ້ວເຂົາແບບວ່າ ເວົ້ານັ້ນເວົ້ານີ້ຫັ້ນແຫຼະ. ກໍມີຢູ່ເນາະ ສະແດງວ່າລາວກໍເຄີຍມີປະສົບການຢູ່ ເລື່ອງຄວາມຮັກກໍແບບ ອາດຈະເຄີຍແບບເສຍອົກເສຍໃຈ ຫຼືວ່າບໍ່ສົມຫວັງນັ້ນນີ້ນະ ມັກເຂົາຝ່າຍດຽວບໍ ຫຼືວ່າ ຄວາມຮັກບໍ່ສົມຫວັງ ຫຼືວ່າເຂົາມາຮັກເຈົ້າຝ່າຍດຽວນີ້ກໍມີເນາະ ແລກກັນໄປແລກກັນມາແບບນັ້ນ. ໂດຍ ຫຼືບາງທີແບບນີ້ ເຈົ້າໄປມັກຊະຄົນທີ່ເຂົາບໍ່ມັກເຈົ້າ ເຈົ້າໄປມອງຊະຄົນທີ່ເຂົາບໍ່ມອງເຈົ້າ ມັນກໍຜິດຫວັງແລ້ວ ແຄ່ນັ້ນກໍດີເນາະ. ສ່ວນຫຼາຍເຮົາບໍ່ຮູ້ຫັ້ນແຫຼະ. ໂດຍ ສ່ວນຫຼາຍເຮົາກໍບໍ່ຮູ້ ແລ້ວມາຮູ້ທີຫຼັງ. ບາດນີ້ເດີ ສາວໜູນ້ອຍ ຄົນທີ່ຊິມາລົມມາຈີບມາຄຸຍເຈົ້ານີ້ ອັນນີ້ມັນກະ ຂ້ອຍວ່າມັນເປັນເລື່ອງຂອງເວລາຂອງຄົນສອງຄົນຄຸຍກັນດອກ ວ່າເຮົາຊິຄຸຍກັນດົນບໍ່ ເຈົ້າຈັ່ງຊິໝັ້ນໃຈ ແລ້ວກະເຊື່ອໃຈເຂົາຫັ້ນນະ. ໂດຍ ວ່າເຂົາຮັກເຈົ້າຈິງ ແລ້ວກະພ້ອມທີ່ຈະມາຈົບ ມາຕົບມາແຕ່ງ ຫຼືວ່າມາສ້າງມາແປງກັບເຈົ້າແບບນີ້ຫັ້ນນະ. ໂດຍ ເນາະ ມັນຂຶ້ນຢູ່ກັບຄົນສອງຄົນ ວ່າຊິຄຸຍກັນດົນສ່ຳໃດ ຫຼືບາງຄົນກໍວ່າ ເຈົ້າຊິຄຸຍກັບເຂົາໄດ້ດົນສ່ຳໃດ ຊິເບິ່ງໃຈກັນໄດ້ດົນສ່ຳໃດນັ້ນນີ້ ຂ້ອຍຢາກຖາມໃຈເຈົ້າແບບນີ້ ເຈົ້າຊິຕອບວ່າຈັ່ງໃດ? ຄັນ ຊິເບິ່ງໃຈກັນດົນບໍ່? ສ່ວນຫຼາຍກໍບໍ່ດົນນະ ຄັນວ່າໂອເຄຫັ້ນນະ. ໂດຍ ແບບພໍ່ແມ່ໂອເຄ ເອື້ອຍໂອເຄ ເຮົາກໍໂອເຄ. ໂອ້ ບໍ່ແມ່ນເຮົາຄົນດຽວເດ້. ບໍ່ແມ່ນເຈົ້າຄົນດຽວຊິຕັດສິນໃຈ. ພໍ່ແມ່ເພິ່ນກໍເບິ່ງ ຄັນເຮົາມັກ ແຕ່ວ່າແບບເພິ່ນ ຜູ້ໃຫຍ່ເພິ່ນເບິ່ງວ່າ ຊິພາເຮົາໄປຮອດໃສຫັ້ນນະ. ຕ້ອງມີພໍ່ແມ່ ແລ້ວກໍເອື້ອຍນຳ. ແມ່ນ. ຕັດສິນໃຈນຳ. ໂດຍ ແມ່ນວ່າຊິເອົາໄປໃສແລ້ວເອົາໄປ ເຮົາກໍມີວຽກຂອງເຮົາເນາະ. ໂດຍ ໂດຍ ກໍບໍ່ຍາກເລື່ອງນີ້. ໂດຍ ຄືເພິ່ນເບິ່ງນຳກໍຄືວ່າ ຕອນນີ້ເຈົ້າຄຸຍກັບຄົນນີ້ ໜຸ່ມຄົນນີ້ ເຂົາເປັນແນວໃດນະ ລະຫວ່າງທີ່ຄົບກັນຄຸຍກັນ ເຂົາໄປມາຫາສູ່ເຈົ້າບໍ່? ເຂົາມີທ່າທີແບບໃດກັບເຈົ້າ? ເພິ່ນກໍຮູ້ນຳແລ້ວ. ຖ້າສົມມຸດວ່າເພິ່ນທ່ຽວມາຫາເຈົ້ານີ້ນະ ນັ້ນກໍຄືເຂົາສະແດງຄວາມແບບວ່າບໍລິສຸດໃຈ ແລ້ວກໍຄວາມຈິງໃຈກັບເຈົ້າແລ້ວ. ໜຶ່ງ ເຂົາທ່ຽວມາຫາ ແລ້ວກໍມີຂອງຝາກຂອງຕ້ອນມາຫັ້ນນະ. ໂດຍ ຫຼືວ່າຊິຄຸຍກັນແລ້ວບໍ່ມາຈັກເທື່ອແນວນີ້ ພໍຮອດມື້ນັດກໍເລື່ອນໄປແນວນີ້ ຮອດມື້ນັດກໍເລື່ອນໄປ ຫຼືບາງທີວ່າ ເຈົ້າຂ້າມມາຫາຂ້ອຍໄດ້ບໍ່ ຢູ່ຫັ້ນຢູ່ນີ້ ຂ້ອຍບໍ່ສະດວກໄປ ຂ້ອຍບໍ່ວ່າງໄປ ແນວນີ້ເຈົ້າຊິໄປບໍ່ຫາເຂົາ? ສ່ວນຫຼາຍບໍ່ເຄີຍອອກໄປໃສແນ່. ບໍ່ເຄີຍເນາະ. ບໍ່ໄປ. ມັນບໍ່ໂອເຄແລ້ວ ຂ້ອຍວ່າຄັນແບບນັ້ນ. ຄົນຊິຈິງໃຈກັບເຮົານີ້ ເຂົາຕ້ອງມາຫາເຮົາ ເຂົາຕ້ອງຂ້າມມາຫາເຮົາຮອດເຮືອນ. ແບບຄັນໄປເພິ່ນ ເຮົາໄດ້ຖິ້ມວຽກຂອງເຮົາເດ້ບັດນີ້. ແມ່ນ. ເສຍລູກຄ້າອີກ. ໄປໝົດມື້ແລ້ວ. ແມ່ນໆໆໆ ເອົາແບບນີ້ຊະ ສາວໜູນ້ອຍ ສົມມຸດເດີ ມີໜຸ່ມໄທຄົນໜຶ່ງເດີ ທັກມາຈີບມາຄຸຍເຈົ້າລະ ຂ້ອຍນີ້ບໍ່ວ່າງເດີ ສາວໜູນ້ອຍເອີຍ ວຽກງານກະຫຼາຍ ຫຍຸ້ງຫຼາຍອັນພັນແນວ ຢາກຂ້າມໄປຫາເຈົ້າ ໃຈຊິຂາດແຫຼະຕອນນີ້ ຫາກໄປບໍ່ໄດ້ ໃຫ້ເຈົ້າມາຫາຂ້ອຍໄດ້ບໍ່ນີ້ ຢູ່ມຸກດາຫານນີ້ ຫຼືຢູ່ໃສກໍໄດ້ ຂ້ອຍຊິອອກຄ່າໃຊ້ຈ່າຍໃຫ້ເຈົ້າດອກ ສົ່ງຄ່າລົດຄ່າເຮືອເຈົ້າເບິດຊຸອັນພັນແນວ ເຈົ້າຊິໄປບໍ່ຫາເຂົາ? ບໍ່ໄປ. ບໍ່ໄປ. ຄັນວ່າຮູ້ຈັກທາງມາແຫຼະ ໃຫ້ໄປຮັບນະ ໄປໄດ້ຢູ່. ອໍ ແບບມີເອື້ອຍໄປນຳ. ໂດຍ ຄັນໃຫ້ໄປດຽວໆ ບໍ່ໄປ ເຮົາກໍຮູ້ໃຈເຂົາເນາະ. ໂດຍ ຈະເອົາໄປຂາຍອີກເດ້. ແມ່ນໆ ເຮົາກໍຍາກອີກເດ້. ຮູ້ບໍ່ຮູ້ກະເວົ້າຕາມຄວາມຈິງຊະ ຂ້ອຍບໍ່ເຫັນດີນຳດອກ ຊິໃຫ້ໄປຫາເຂົານະ ຕ້ອງໃຫ້ເຂົານະມາຫາເຮົາ ຮອດເຮືອນຮອດຊານ ຫຼືວ່າຂ້າມມາຫາເຮົາຢູ່ຝັ່ງນີ້ຫັ້ນນະ. ອັນນີ້ຄືຂ້ອຍແບບເຫັນດີນຳ. ໂດຍ ທີ່ວ່າກໍລະນີແບບສາວລາວນີ້ຂ້າມໄປຫາເຂົາ ໜຶ່ງມາເຂົາມອງວ່າ ເອີຍ ຄືເປັນຄົນໃຈງ່າຍແທ້ ອີ່ຫຍັງປະມານນີ້ ເຫັນແກ່ເງິນແທ້ ອີ່ຫຍັງປະມານນີ້ນະ ເຂົາຄິດມຸມນີ້ໄດ໋. ໂດຍ ອັນດັບແລກເລີຍເຂົາຊິວ່າ ຜູ້ຍິງລາວຄົນນັ້ນໃຈງ່າຍໂລດ ຖ້າເກີດວ່າເຮົາໄປຫາເຂົາຫັ້ນນະ. ມັນມີໄດ໋ ກໍລະນີສາວລາວເປີດໃຈນີ້ຂ້າມໄປຫາໜຸ່ມໄທ ແຕ່ວ່າບໍ່ເຄີຍອອກສື່ ອັນນີ້ຄືສະຫງວນລິຂະສິດ ບໍ່ເວົ້າແຕ່ເຂົາ ມັນເປັນເລື່ອງຂອງເຂົາຫັ້ນນະ. ແລ້ວເຂົາກໍມອງວ່າເຮົານີ້ເປັນຜູ້ຍິງແນວໃດແຫຼະຫັ້ນນະ ແມ່ນບໍ່? ແລ້ວແຕ່ໃຜສະດວກ. ເຂົາມອງແນວໃດວ່າເຮົານີ້ເປັນຜູ້ຍິງແບບໃດຫັ້ນນະ. ໜຶ່ງມາຄືໃຈງ່າຍ ສອງມາຄືເຫັນແກ່ເງິນເຂົາ ເຂົາເອົາເງິນມາລໍ້ແບບນີ້ກໍໄປ ມັນມີໄດ໋ສາວໜູນ້ອຍ ແຕ່ວ່າບໍ່ເວົ້າອອກສື່. ໂດຍ ເຂົາສະດວກແບບນັ້ນ. ແມ່ນ. ແຕ່ເຮົາສະດວກຢູ່ແບບນີ້ ເຮົາກໍຢູ່ແບບນີ້. ແມ່ນໆໆ ແຕ່ຂ້ອຍກໍບໍ່ໄດ້ໄປສະໜັບສະໜູນໄດ້ ແບບວ່າ ເອີຍ ສາວລາວຂ້າມໄປຫາເຂົາເດີ ຈັ່ງຊັ້ນຈັ່ງຊີ້ ບໍ່ເຄີຍໂຕນີ້ ມີແຕ່ວ່າ ເຈົ້າຢາກມາຫາສາວລາວຄົນໃດແຫຼະ ມາຫາຂ້ອຍ ຂ້ອຍຊິພາໄປ ເຈົ້າສະດວກບໍ່ ຂ້ອຍຊິພາໄປ ຫຼື ຫຼືບາງຄົນກໍມາແຫຼະ ເຂົາບໍ່ມາຫາແອດມິນ ເຂົາໄປເອງເຂົາກໍມີແບບນີ້ກໍດີ ເພາະວ່າບໍ່ຢາກອອກສື່ຫັ້ນນະ. ສາເຫດທີ່ບໍ່ຢາກອອກສື່ບັດຢ້ານລູກເມຍຢູ່ບ້ານເຫັນນຳ ປະມານນີ້ ກໍອ້າງໂນ່ນນີ້ນັ້ນວ່າເປັນຂ້າລາຊະກົງຊະການ ບໍ່ສະດວກອອກສື່ກໍມີ ມີຫຼາຍກໍລະນີໃດ໋. ອັນນີ້ກໍມັນເປັນຂໍ້ອ້າງຂອງຄົນ ເຮົາກໍບໍ່ຮູ້ຫັ້ນນະ ຂໍ້ອ້າງເຂົາ ໃຜກໍເວົ້າໄດ້ ແມ່ນບໍ່ສາວໜູນ້ອຍ? ແມ່ນ. ຂ້ອຍເວົ້າຖືກບໍ່ເຈົ້າວ່າ? ແມ່ນ. ຂ້ອຍເປັນຄົນຕົງໄປຕົງມາຫັ້ນນະ ບໍ່ໄດ້ໄປເຂົ້າຂ້າງພຸ້ນເຂົ້າຂ້າງພີ້ໃດ໋. ແນວໃດມັນດີກໍແນະນຳຫັ້ນນະ ທັງສອງຝ່າຍ. FC ຊິມາຫາຂ້ອຍນີ້ ຂ້ອຍບອກໂລດໃດ໋ ຄັນບໍ່ອອກສື່ແລ້ວບໍ່ຕ້ອງມາ ຂ້ອຍວ່າ ຫຼືວ່າເຈົ້າຊິຈ່າຍຄ່າເສຍເວລາໃຫ້ຂ້ອຍຕ່າງຫາກ ຂ້ອຍຈັ່ງຊິໄປນຳເຈົ້າ ຄັນບໍ່ໃຫ້ຖ່າຍເດ້ ບໍ່ໃຫ້ອອກສື່ຫັ້ນນະ ປະມານນັ້ນ. ອັນນີ້ຄືບ່າວລາວນີ້ເວົ້າອອກສື່ໄປແລ້ວຫຼາຍເທື່ອຢູ່ ປະມານນັ້ນ. ເທື່ອນີ້ກໍຕ້ອງຢ້ຳອີກທີໜຶ່ງ. ເທື່ອນີ້ກໍຢ້ຳຄືກັນຫັ້ນນະ ຄັນວ່າເຈົ້າອອກສື່ ກໍຄືເຮົາບໍ່ໄດ້ມີຫຍັງປົກປິດປິດບັງຫັ້ນນະ ຄືບໍລິສຸດໃຈ. ຄັນວ່າໂສດກໍຄືໂສດ ບໍ່ໄດ້ມີລູກມີເມຍຢູ່ພຸ້ນ ບໍ່ໄດ້ມີຄອບມີຄົວ ນັ້ນແຫຼະຄືຄົນໂສດແທ້ໂສດຈິງ ຄົນຮ້ອຍເຂົາຮຽກວ່າ. ມັນກໍມີຫຼາຍຄົນຢູ່ທີ່ວ່າມາແຫຼະ ຖ່າຍໂລດ ມັນຢາກຖ່າຍໃດກໍຖ່າຍ ເຂົາວ່າຢາກຖາມຫຍັງກໍຖາມ. ລ່າສຸດນີ້ກໍມີ ເຂົ້າມາຫາເຂົາກໍໃຫ້ຖ່າຍ ຢາກຖ່າຍກໍຖ່າຍແລ້ວ ຜົມໂສດຈິງໆນະຮະ ບໍ່ມີລູກມີເມຍແບບນີ້. ເຄີຍມີ ແຕ່ວ່າເລີກໄປແລ້ວຫັ້ນນະ ແບບນັ້ນກໍມີ ແບບບໍ່ໃຫ້ຖ່າຍກໍມີ. ແມ່ນ. ມີຫຍັງຊິເພີ່ມເຕີມບໍ່ ບ່າວຈ່ອຍ? ຈະເວົ້າຕໍ່ໄປອີກ? ເວົ້າອີຫຍັງ ເບິດແຫຼະ ເບິດແລ້ວ ບໍ່ມີຫຍັງຊິເວົ້າແຫຼະ. 5 ນາທີ. ບໍ່ມີຫຍັງຊິເວົ້າແຫຼະພີ່ນ້ອງເອີຍ ມີແຕ່ຖ້າເກີດວ່າເຂົາເບິ່ງມາຊົມແລ້ວເນາະ ເກີດຄວາມແບບວ່າສົນອົກສົນໃຈຫັ້ນແຫຼະ ຢາກມາເຮັດມາສ້າງ ຫຼືວ່າຢາກມາເປັນກຳລັງແຮງກຳລັງໃຈໃຫ້ເພິ່ນ ກໍຕິດຕໍ່ມາຫາແອດມິນພີ່ນ້ອງເອີຍເນາະ. ເອົາຂໍ້ມູນການຕິດຕໍ່ສາວໜູນ້ອຍເນາະ ສາວໂສດ ໂສດບັກໃຫຍ່ພີ່ນ້ອງເອີຍ ອາຍຸກໍ 20 ປາຍປີ ອາຍຸກໍ 20 ປາຍປີແລ້ວ ລາວກໍດີ ພ້ອມແຫຼະ ທີ່ແບບວ່າ ຖ້າເຈີຄົນທີ່ຖືກໃຈ ຄົນທີ່ໃຊ່ ກໍພ້ອມທີ່ຈະສະຫຼະໂສດໂລດນະ ເນາະ. ພ້ອມທີ່ສະຫຼະໂສດ ມີຄອບຄົວ ການທີ່ມີຄອບຄົວ ເຮົາກໍຄິດຢາກເຮັດຢາກສ້າງກັບເຂົາໄປຕະຫຼອດນັ້ນແຫຼະ ຖ້າວ່າມັນເປັນໄປໄດ້ນະ. ແຕ່ເຮົາກໍບໍ່ຮູ້ເນາະ ເລື່ອງອະນາຄົດຫັ້ນນະ ແຕ່ບາງທີເຂົາກໍເປັນຄູ່ກັນໄປຕະຫຼອດກໍມີ ບາງທີມັນກໍມີລູກມີເຕົ້າແລ້ວຍັງເລີກກັນກໍຍັງມີຫັ້ນນະ ມັນບໍ່ໄດ້ມີແຕ່ເຮົາໃດ໋ ມັນເປັນເລື່ອງຂອງທຳມະຊາດອັນນີ້ນະ ແມ່ນບໍ່? ແມ່ນ. ບາງຄົນນີ້ບໍ່ແມ່ນເນາະ ແຕ່ຜູ້ຍິງເນາະ ມີຜົວຫຼາຍຄົນ ຜູ້ຊາຍກໍມີເມຍຫຼາຍຄົນແນວນີ້ນະ ມັນແນວໃດ ມັນເປັນເລື່ອງຂອງທຳມະຊາດເນາະ ສາວນ້ອຍເນາະ ເລື່ອງທຳມະຊາດ. ອັນນີ້ກໍແລ້ວແຕ່ຊິເປັນໄປແນວໃດ ໃຫ້ເຂົ້າໃຈຕົງນີ້ຊະພີ່ນ້ອງເອີຍເນາະ ບໍ່ຕ້ອງໄປດຣາມາກັນຫຼາຍ. ກໍບໍ່ມີຫຍັງຫຼາຍແລ້ວ ຊິໄດ້ຈົບຄລິບບາດນີ້ກໍດີ ຂໍໃຫ້ເພິ່ນສົມຮັກສົມຫວັງພີ່ນ້ອງເອີຍເນາະ ໂດຍ ໄດ້ເຈີແຕ່ຄົນທີ່ວ່າຮັກຈິງຮັກແທ້ ຂໍເຈີຄົນທີ່ຈິງຈັງ ບໍ່ເປັນຄົນຈິງໂຈ້ຄືເພິ່ນວ່າຫັ້ນແຫຼະ ເນາະ ຄົນຈິງໂຈ້ບໍ່ເອົາ. ມີຢູ່ບໍ່ຄົນຈິງໂຈ້? ມີ. ໂອ້ ມັນມີຫຼາຍ ມີຫຼາຍພີ່ນ້ອງເອີຍເນາະ. ມີຫຼາຍຮູບແບບ. ຫົວຫຼາຍແຫຼະ ຄືວຽກເພິ່ນຊິຫາເງິນຫາຄຳ ໂດຍ ເນາະ ນີ້ກໍລົບກວນໄປເກືອບເຄິ່ງຊົ່ວໂມງແຫຼະເນາະ. ຕາມນັ້ນແຫຼະພີ່ນ້ອງເອີຍ ຂໍໃຫ້ເພິ່ນສົມຮັກສົມຫວັງເດີ ສາວໜູນ້ອຍ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ໃຫ້ກຳລັງໃຈກັນເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າຫັ້ນແຫຼະເນາະ. ເອົາ ສະບາຍດີ ສາວໜູນ້ອຍ ສະບາຍດີ. ວ່າຊິພາ FC ມາຫາເດີ. ເອົາ ສະບາຍດີ ສະບາຍດີ.